ການກໍ່ສ້າງສິ່ງອຳນວຍຄວາມສະດວກແບບໃໝ່ ຊ່ວຍປັບປຸງໂສມໜ້າການທ່ອງທ່ຽວອ່າງນ້ຳງື່ມ 1. ສະຖານທີ່ທ່ອງທ່ຽວໜ້າອ່າງເກັບນ້ຳໃກ້ກັບສັນເຂື່ອນໄຟຟ້ານ້ຳງື່ມ 1 ທີ່ເມືອງແກ້ວອຸດົມ ແຂວງວຽງຈັນ ໄດ້ຮັບການປັບປຸງກໍ່ສ້າງຄືນໃໝ່ ແລະ ເປີດນຳໃຊ້ຢ່າງເປັນທາງການໃນຕົ້ນເດືອນທັນວາ ປີ 2024 ທີ່ຜ່ານມາ. ການປັບປຸງເສັ້ນທາງ ແລະ ສິ່ງອຳນວຍຄວາມສະດວກແຫ່ງນີ້ ມີຈຸດປະສົງເພື່ອເປັນການສົ່ງເສີມທ່າແຮງແຫຼ່ງທ່ອງທ່ຽວຢູ່ອ່າງນ້ຳງື່ມ 1 ໃຫ້ສູງຂຶ້ນ. ການກໍ່ສ້າງປັບປຸງສິ່ງສຳຄັນທີ່ບໍລິເວນດັ່ງກ່າວນີ້ປະກອບດ້ວຍ: 1. ປັບປຸງທ່າເຮືອທີ່ມີຢູ່ແລ້ວ ໃຫ້ສາມາດຈອດເຮືອສຳລັບບໍລິການນັກທ່ອງທ່ຽວໄດ້ເຖິງ 50 ຫາ 60 ລຳ. 2. ປັບປຸງເສັ້ນທາງເຂົ້າເຂດອ່າງນ້ຳງື່ມ 1 ໃຫ້ເປັນເສັ້ນທາງເບຕົງທີ່ມີຄວາມຍາວ 6.3 ກິໂລແມັດ. 3. ກໍ່ສ້າງອາຄານຈຳໜ່າຍສິນຄ້າທ້ອງຖິ່ນ ແລະ ຮ້ານອາຫານເກົ່າໃຫ້ເປັນຫຼັງໃໝ່. 4. ກໍ່ສ້າງສາລາວົງມົນ, ຈຸດຊົມວິວສຳລັບນັກທ່ອງທ່ຽວ ແລະ ການກໍ່ສ້າງອື່ນໆ. ໂຄງການປັບປຸງກໍ່ສ້າງໂຄງການດັ່ງກ່າວນີ້ ແມ່ນນອນຢູ່ພາຍໃຕ້ໂຄງການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ ໄລຍະທີ 2. ໂຄງການດັ່ງກ່າວນີ້ໄດ້ຮັບການຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ, ເຊິ່ງໄດ້ເຊັນສັນຍາໃນວັນທີ 26 ມິຖຸນາ ປີ 2021 ລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງເປັນເຈົ້າຂອງໂຄງການ ແລະ ບໍລິສັດຄຳຟອງກຣຸບ ຈຳກັດຜູ້ດຽວ, ເຊິ່ງເປັນຜູ້ຮັບເໝົາກໍ່ສ້າງ. ໂຄງການດັ່ງກ່າວນີ້ມີມູນຄ່າປະມານ 5,330,000 ໂດລາສະຫະລັດ, ໂດຍໄດ້ເລີ່ມລົງມືກໍ່ສ້າງໃນກາງປີ 2021 ແລະ ສຳເລັດການກໍ່ສ້າງໃນເດືອນຕຸລາ ປີ 2024. ອ່າງເກັບນ້ຳຂອງເຂື່ອນໄຟຟ້ານ້ຳງື່ມ 1 ບໍ່ພຽງແຕ່ມີບົດບາດສຳຄັນໃນການກັກເກັບນ້ຳເພື່ອຜະລິດໄຟຟ້າເທົ່ານັ້ນ, ແຕ່ຍັງມີບົດບາດສຳຄັນໃນການສົ່ງເສີມການທ່ອງທ່ຽວທາງນ້ຳຂອງແຂວງວຽງຈັນ, ເປັນອູປາ, ສັດນ້ຳສຳຄັນຂອງແຂວງພາກກາງ. ອ່າງເກັບນ້ຳຂອງເຂື່ອນໄຟຟ້ານ້ຳງື່ມ 1 ມີເນື້ອທີ່ 370 ຕາລາງກິໂລແມັດ, ກວມເອົາແຂວງໄຊສົມບູນ ແລະ ແຂວງວຽງຈັນ. ການປັບປຸງໂສມໜ້າສິ່ງອຳນວຍຄວາມສະດວກແຫ່ງນີ້ ບໍ່ພຽງແຕ່ເປັນການເພີ່ມສິ່ງດີໆໃຫ້ແກ່ນັກທ່ອງທ່ຽວ, ແຕ່ຍັງເປັນຕົວແບບສຳລັບການນຳໃຊ້ຊັບພະຍາກອນທຳມະຊາດທີ່ຍືນຍົງ. ດ້ວຍການຮ່ວມມືຈາກທຸກຝ່າຍ, ອ່າງເກັບນ້ຳຂອງເຂື່ອນໄຟຟ້ານ້ຳງື່ມ 1 ຈະຍັງຄົງເປັນປະໂຫຍດທີ່ບໍ່ສິ້ນສຸດສຳລັບຜູ້ຄົນ, ຈະສືບທອດຕໍ່ໆໄປໃຫ້ຍືນຍົງ, ເປັນແຫຼ່ງທ່ອງທ່ຽວທີ່ໜ້າດຶງດູດໃຈສຳລັບທຸກໆຄົນ.